າຍດີ ຂ້ອຍຊື່ວ່ານາງພາພິດາ. ຂ້ອຍຊື່ວ່າທ້າວອານັດ. ມື້ນີ້ມາພົບກັບລາຍການເມຈິກຄິດ. ນີ້ລາຍການຂອງພວກເຮົາຈະມາໂຊມາຍາກົນທີ່ມີຊື່ວ່າມາຍາກົນຕົວເບົາ. ເພື່ອບໍ່ເປັນການຊັກຊ້າເສຍເວລາ, ໄປຮັບຊົມ ແລະ ຮັບຟັງກັນເລີຍ. ໄປເລີຍ! ນ້ອງໆ ຢ່າຮຽນແບບເດີ້ ເພາະວ່າມັນບໍ່ດີ, ອາດຈະເກີດອັນຕະລາຍຕໍ່ຕົວນ້ອງໆ ໄດ້. ວ້າວ ເຢ້ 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 ວ້າວ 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 ເຢ້. ເປັນການໂຊມາຍາກົນຂອງວີດາ. ເປັນແນວໃດ ມ່ວນບໍ່? ຖ້າມ່ວນແລ້ວຢ່າລືມກົດໄລ ແລະ ກົດຊັບສະໄຄຣບ໌ໃຫ້ທີ່ຊ່ອງພູຜາແຟມິລີ. ບາຍບາຍ. ໜຶ່ງ ສອງ ສາມ. ຕໍ່ໄປແມ່ນການສະແດງມາຍາກົນຂອງວີດາ. ໄປກັນເລີຍ. ຕໍ່ໄປເປັນການສະແດງມາຍາກົນຂອງວີດາ. ໂດຍ ແນວນັ້ນ ໂດຍ ສ່ຳນັ້ນແຫຼະ. ມາ ເອົາເຂົ້າມາ ເອົາໃໝ່. ຕໍ່ໄປແມ່ນການສະແດງມາຍາກົນຂອງວີດາ. ໂດຍ ນັ້ນແຫຼະ ໄປ ມາ.